ສະບາຍດີພີ່ນ້ອງທີ່ຮັກ, ມື້ນີ້ເຮົາກໍກ້າວເຂົ້າສູ່ອາທິດຫຼັງຈາກວັນຟື້ນຄືນພະຊົນຂອງອົງພະເຢຊູຄຣິດ. ບົດເລື່ອງທີ່ເຮົາຈະມາຮຽນນຳກັນເປັນບົດເລື່ອງໃໝ່ທີ່ມີຊື່ວ່າ ການຖືກຂົ່ມເຫງເພື່ອຈຸດປະສົງ. ເມື່ອເຮົາຈະໄດ້ຮຽນບົດເລື່ອງນີ້ໄປນຳກັນຈົບ, ພວກເຮົາຈະມີຄວາມເຂົ້າໃຈວ່າການຖືກຂົ່ມເຫງ ມັນເປັນເໝືອນກັບໄຟທີ່ຫຼໍ່ຫຼອມເຮົາໃຫ້ອົດທົນ, ໃຫ້ມີຄວາມກ້າຫານ, ໃຫ້ມີຄວາມຫວັງໃນອົງພະເຢຊູຄຣິດ, ເພື່ອໃຫ້ເຮົາຍັງຢືນຢັດຢູ່ໃນຄວາມເຊື່ອໄດ້ຢ່າງໝັ້ນຄົງ, ເຊັ່ນດຽວກັນກັບຜູ້ເຊື່ອທີ່ໄດ້ມີເຫດການທີ່ເຂົ້າມາໃນຊີວິດທີ່ພວກເຂົາພົບການຂົ່ມເຫງໃນທີ່ຜ່ານມາ. ຂໍໃຫ້ຊີວິດຂອງພວກເຮົາສືບຕໍ່ດຳລົງຢູ່ດ້ວຍຄວາມເຊື່ອວາງໃຈໃນການຊ່ວຍກູ້, ໃນການຊ່ວຍເຫຼືອ, ໃນການນຳພາຂອງພະເຈົ້າ. ມື້ນີ້ເຮົາຈະມາຮຽນນຳກັນຢູ່ພະຄຳມາລາໂກບົດທີ 3, ເຊິ່ງຫົວຂໍ້ທີ່ຂ້າພະເຈົ້າຈະມາແບ່ງປັນໃນມື້ນີ້ກໍຄື ພະເຢຊູຄຣິດຖືກເຂົ້າໃຈຜິດຈາກຄົນທີ່ເປັນຄົນໃນຄອບຄົວຂອງພະອົງເນາະ. ຂ້າພະເຈົ້າຢາກຖາມພີ່ນ້ອງວ່າ ມີຊ່ວງເວລາໃດບໍ່ທີ່ພີ່ນ້ອງເຄີຍຖືກເຂົ້າໃຈຜິດ? ບາງຄັ້ງເນາະ ພີ່ນ້ອງພະຍາຍາມເຮັດໃນສິ່ງທີ່ຖືກຕ້ອງ, ແຕ່ຄົນອື່ນພັດມີຄຳຖາມໃນຄວາມຕັ້ງໃຈຂອງພວກເຮົາ. ບາງຄັ້ງການຕັດສິນໃຈຂອງພວກເຮົາເບິ່ງຄືວ່າບໍ່ເຂົ້າທາງກັບຄົນອື່ນ, ຫຼືແມ້ກະທັ່ງຄົນທີ່ໃກ້ໂຕເຮົາທີ່ສຸດ, ຄົນທີ່ໃກ້ຊິດເຮົາທີ່ສຸດ ບໍ່ເຂົ້າໃຈວ່າເຮົາມີຄວາມປາດຖະໜາສິ່ງໃດ. ມັນອາດຈະນຳຄວາມເຈັບປວດເຂົ້າມາໃນຊີວິດ ເມື່ອຄົນຄົນນັ້ນຄືສະມາຊິກໃນຄອບຄົວຂອງພວກເຮົາ. ລອງຄິດເບິ່ງນຳກັນພີ່ນ້ອງ, ພະເຢຊູຄຣິດກໍເປັນຜູ້ໜຶ່ງທີ່ຖືກເຂົ້າໃຈຜິດເຊັ່ນດຽວກັນ, ບໍ່ແມ່ນຈາກຄົນແປກໜ້າ, ແຕ່ຈາກຄອບຄົວຂອງພະອົງເອງ. ໃນພະຄຳມາລາໂກບົດທີ 3 ເຮົາຈະອ່ານຢູ່ຂໍ້ທີ 20 ນຳກັນເນາະ. ແລ້ວພະເຢຊູເຈົ້າໄດ້ກັບມາເຮືອນອີກ. ໃນທີ່ນັ້ນມີປະຊາຊົນໝູ່ໃຫຍ່ມາເຕົ້າໂຮມກັນຢູ່ຢ່າງໜາແໜ້ນ, ຈົນພະເຢຊູເຈົ້າ ແລະ ພວກສາວົກຂອງພະອົງບໍ່ມີເວລາກິນເຂົ້າ. ເມື່ອຄົນໃນຄອບຄົວຂອງພະອົງໄດ້ຍິນວ່າພະອົງກຳລັງກະທຳເຊັ່ນນັ້ນ, ພວກເຂົາກໍອອກໄປຮັບພະອົງ, ເພາະພວກເຂົາຄິດວ່າພະອົງເສຍຈິດ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂໍໂຜດປະທານຄວາມເຊື່ອ, ຄວາມກ້າຫານ ທີ່ຈະຍ່າງຜ່ານທຸກຄຳຂົ່ມເຫງ, ທຸກການຕໍ່ວ່າ, ທຸກຄຳຢຽດຫຍາມທີ່ເຮົາອາດຈະເຈີໃນການຕິດຕາມພະອົງ. ຂໍພະວິນຍານບໍລິສຸດເປັນຜູ້ຊ່ວຍ, ເປັນຜູ້ນຳພາ, ເປັນຜູ້ປະທານລິດເດດອຳນາດໃຫ້ກັບເຮົາທີ່ຈະໃຊ້ຊີວິດຕິດຕາມແນວທາງຂອງພະອົງຕະຫຼອດໄປດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ໃນພະຄຳມາລາໂກບົດທີ 3 ແລະ ກ່ອນທີ່ມາຮອດບົດທີ 3 ນີ້, ເຮົາເຫັນພະເຢຊູຄຣິດໄດ້ກະທຳການອັດສະຈັນຫຼາຍຢ່າງ. ພະອົງໄດ້ສອນບັນດາສາວົກດ້ວຍລິດເດດອຳນາດຂອງພະອົງ, ດ້ວຍລິດອຳນາດທີ່ມາຈາກຟ້າສະຫວັນ. ພະອົງໄດ້ເປີດເຜີຍເລື່ອງອານາຈັກຂອງອົງພະຜູ້ເປັນເຈົ້າ. ແຕ່ກໍຍັງມີຫຼາຍຄົນທີ່ເຂົ້າໃຈພະອົງຜິດ, ເຖິງແມ່ນວ່າພວກເຂົາຈະເປັນສະມາຊິກຄອບຄົວຂອງພະອົງເອງ, ພວກເຂົາກໍເຂົ້າໃຈພັນທະກິດທີ່ພະອົງກຳລັງເຮັດຢູ່ນັ້ນຜິດໄປ. ໃນພະຄຳນີ້ເຮົາເຫັນເຖິງການຕອບກັບເນາະ ທີ່ຜູ້ຄົນໄດ້ຕອບຕໍ່ພະເຢຊູຄຣິດ ເມື່ອພວກເຂົາເຫັນການດຳເນີນງານ ຫຼື ພັນທະກິດທີ່ພະອົງໄດ້ເຮັດໃນການເສີມສ້າງລາຊະອານາຈັກຂອງພະເຈົ້າ. ອັນທີໜຶ່ງ, ພວກເຂົາເກີດມີຄວາມກັງວົນ. ພວກເຂົາກັງວົນເນາະ ເພາະພວກເຂົາເຫັນພະເຢຊູຄຣິດກຳລັງທຳການສິ່ງນັ້ນ ແລະ ພວກເຂົາຄິດວ່າພະອົງເສຍຈິດ ຢູ່ໃນຂໍ້ທີ 21. ພະເຢຊູຄຣິດຄາວຽກເຮັດພັນທະກິດຂອງພະເຈົ້າຢ່າງມຸ່ງໝັ້ນຕັ້ງໃຈ ແລະ ພະອົງຈົນບໍ່ໄດ້ກິນໄດ້ດື່ມເນາະ, ເຮັດພັນທະກິດຂອງພະບິດາໄປຮ່ວມກັນກັບບັນດາສາວົກ. ເມື່ອສະມາຊິກໃນຄອບຄົວເຫັນສິ່ງນັ້ນ, ພວກເຂົາກໍເລີຍເນາະ ກັງວົນ ແລະ ພະຍາຍາມຢຸດອົງພະຜູ້ເປັນເຈົ້າ. ພວກເຂົາເຂົ້າໃຈເຖິງການຊົງເອີ້ນຂອງພະຄຣິດຢ່າງບໍ່ຖືກຕ້ອງ. ບາງຄັ້ງເຖິງແມ່ນວ່າເນາະ ມັນຈະເປັນຄວາມຕັ້ງໃຈທີ່ເຕັມລົ້ນໄປດ້ວຍຄວາມຮັກ, ມັນສາມາດເຮັດໃຫ້ເຂົາເຈົ້າເຂົ້າໃຈວຽກງານຂອງພະເຈົ້າ ຜິດໄປໄດ້. ເມື່ອພະເຈົ້າເອີ້ນ, ການເອີ້ນຂອງພະອົງນັ້ນອາດຈະບໍ່ໄດ້ເຮັດໃຫ້ມະນຸດມີຄວາມຄາດຫວັງອັນດຽວກັນກໍໄດ້. ມະນຸດອາດຈະຄາດຫວັງວ່າເມື່ອເຮົາມາຮັບໃຊ້ພະເຈົ້າ, ເມື່ອເຮົາເຮັດວຽກອຸທິດຕົນໃນການເສີມສ້າງລາຊະອານາຈັກຂອງພະຜູ້ເປັນເຈົ້າ, ຄົນອື່ນຈະເຂົ້າໃຈທຸກຢ່າງທີ່ເຮົາເຮັດ. ບໍ່ມີ, ພີ່ນ້ອງ. ບາງຄົນກະມີຄຳຖາມ, ບາງຄົນກະສົງໄສ, ບາງຄົນກໍບໍ່ເຂົ້າໃຈ. ສະນັ້ນ ການຕິດຕາມອົງພະຜູ້ເປັນເຈົ້າອາດຈະນຳໄປສູ່ການເຂົ້າໃຈຜິດ, ໂດຍສະເພາະແມ່ນມາຈາກຄົນທີ່ໃກ້ຊິດກັບເຮົາ. ແຕ່ເມື່ອເຮົາເຈີເຫດການນັ້ນ, ພີ່ນ້ອງຍັງຈະສາມາດຍຶດໝັ້ນຄົງດ້ວຍຄວາມສັດຊື່ຫຼືບໍ່, ເຖິງແມ່ນວ່າມີຄົນອື່ນບໍ່ເຂົ້າໃຈໃນພັນທະກິດຂອງພະເຈົ້າທີ່ເຮົາຮັບໃຊ້? ນອກຈາກຄວາມກັງວົນແລ້ວ, ມີການກ່າວປະນາມຈາກບັນດາພວກທຳມາຈານ ຫຼື ຄູສອນສາສະໜາ. ເຂົາເຈົ້າກ່າວຕໍ່ກັບພະອົງເນາະວ່າ ຢູ່ຂໍ້ທີ 22 ພວກທຳມາຈານຊຶ່ງລົງມາຈາກນະຄອນເຢຣູຊາເລັມໄດ້ກ່າວວ່າ ຜູ້ນີ້ມີຜີມານຮ້າຍ. ເຂົາເຈົ້າເວົ້າວ່າພະເຢຊູຄຣິດຖືກຜີສິງມານຮ້າຍ, ເຊິ່ງມັນບໍ່ແມ່ນຄວາມກັງວົນ, ແຕ່ເປັນການທີ່ປະຕິເສດວຽກງານທີ່ພະເຢຊູຄຣິດໄດ້ເຮັດ. ພະເຢຊູຄຣິດກໍບອກກັບເຂົາເຈົ້າວ່າ ອານາຈັກທີ່ພະອົງກຳລັງຮັບໃຊ້ຢູ່ຕອນນີ້ ຈະບໍ່ສາມາດຖືກແຍກອອກໄປຈາກພະອົງໄດ້. ພະອົງກຳລັງບອກໃຫ້ເຂົາໄດ້ເຫັນວ່າການເນາະ ຕໍ່ວ່າຂອງພວກເຂົານັ້ນ ມັນຟັງບໍ່ຂຶ້ນ ແລະ ມັນກຳລັງສະແດງໃຫ້ກັບພວກເຮົາໄດ້ເຫັນເຖິງຈິດໃຈທີ່ແຂງກະດ້ານຂອງບັນດາພວກທຳມາຈານ ຫຼື ຄູສອນສາສະໜາ. ບາງຄົນທີ່ຢູ່ອ້ອມຂ້າງເຮົາອາດເຂົ້າໃຈຜິດ, ເຂົາເຈົ້າກໍເລີຍຫຍັງ? ປະຕິເສດຄວາມຈິງ ຫຼື ຂ່າວປະເສີດ ຫຼື ວຽກງານການຮັບໃຊ້ພະເຈົ້າທີ່ເຮົາກຳລັງເຮັດ, ເພາະຍ້ອນຄວາມອວດອົ່ງທະເຍີທະຍານທີ່ພວກເຂົາມີ ແລະ ພວກເຂົາບອກວ່າ ມັນເປັນໄປບໍ່ໄດ້ທີ່ເຮົາຈະຮັບໃຊ້ພະເຈົ້າ ແລະ ພົບການຂົ່ມເຫງແບບຊີ້. ເມື່ອເຮົາຕິດຕາມພະເຈົ້າ, ຂໍໃຫ້ເຮົາຄາດຫວັງເຖິງຄວາມເຂົ້າໃຈຜິດ ແລະ ການປະຕິເສດ. ຄາດຫວັງເລີຍ, ເພາະວ່າຈະມີຄົນເຂົ້າໃຈຜິດ ແລະ ຕໍ່ຕ້ານ, ບໍ່ຍິນຍອມ ຫຼື ເຫັນດີໃນສິ່ງທີ່ເຮົາເຮັດ. ຖ້າເຮົາຮູ້ວ່າມັນຈະມີແນ່ນອນ, ເຮົາຈະຢືນຢັດຢູ່ໃນຄວາມຈິງຂອງພະເຈົ້າແບບໃດ ເມື່ອມີຄົນຕໍ່ຕ້ານ ແລະ ປະຕິເສດເຮົາ? ອັນສຸດທ້າຍ, ສິ່ງທີ່ຄົນອື່ນໄດ້ເຮັດກໍຄື ພະເຢຊູຄຣິດໄດ້ບອກໃຫ້ເຂົາເຈົ້າມີຄວາມມຸ່ງໝັ້ນຕັ້ງໃຈ, ເພາະພວກເຮົາເປັນຄອບຄົວຂອງອົງພະຜູ້ເປັນເຈົ້າ. ພະຄຣິດໄດ້ກ່າວຢູ່ໃນຂໍ້ທີ 34 ຫາ 35 ເນາະ. ແລ້ວພະເຢຊູເຈົ້າກໍຫຼຽວເບິ່ງປະຊາຊົນທີ່ນັ່ງອ້ອມພະອົງຢູ່ນັ້ນ ແລະ ໄດ້ກ່າວວ່າ, ນີ້ຄືແມ່ ແລະ ນ້ອງຊາຍຂອງເຮົາ. ດ້ວຍວ່າຜູ້ໃດກໍຕາມທີ່ຍອມປະຕິບັດຕາມພະປະສົງຂອງພະເຈົ້າ, ຜູ້ນັ້ນແຫຼະເປັນນ້ອງຊາຍ ແລະ ນ້ອງສາວ ແລະ ເປັນແມ່ຂອງເຮົາ. ວ້າວ, ພະເຢຊູຄຣິດ ພະອົງບໍ່ໄດ້ປະຕິເສດຄອບຄົວຂອງພະອົງເດີ້, ແຕ່ພະອົງກຳລັງນິຍາມຄອບຄົວຄືນໃໝ່ ເພື່ອໃຫ້ສະມາຊິກຄອບຄົວຂອງພະອົງເຂົ້າໃຈວ່າຄອບຄົວຂອງພະເຈົ້ານັ້ນບໍ່ເປັນພຽງແຕ່ຄົນທີ່ມາຈາກສາຍເລືອດດຽວກັນ ຫຼື ມີນາມສະກຸນດຽວກັນ, ແຕ່ເປັນຄົນທີ່ຖືກເອີ້ນເຂົ້າມາໃຫ້ເປັນຄອບຄົວຝ່າຍຈິດວິນຍານທີ່ມີພະບິດາເປັນພະເຈົ້າຂອງເຮົາທຸກຄົນ ແລະ ເປັນຄອບຄົວທີ່ເຊື່ອຟັງອົງພະຜູ້ເປັນເຈົ້າ. ບໍ່ວ່າຈະເປັນນ້ອງສາວ, ນ້ອງຊາຍ, ເປັນແມ່ເນາະ, ເຮົາທຸກຄົນໄດ້ຖືກເອີ້ນມາເພື່ອເຊື່ອຟັງອົງພະຜູ້ເປັນເຈົ້າ, ເພາະພະອົງຄືພະບິດາຜູ້ຊົງສະຖິດຢູ່ຟ້າສະຫວັນຂອງພວກເຮົາທັງຫຼາຍ. ໃນພະຄຣິດພວກເຮົາກາຍເປັນໜຶ່ງໃນສະມາຊິກຄອບຄົວຂອງພະເຈົ້າ ທີ່ເຮົາອາດຈະມາຈາກຄອບຄົວທີ່ມີນາມສະກຸນແຕກຕ່າງກັນ, ແຕ່ເມື່ອໃດທີ່ເຮົາມາຢູ່ໃນຄອບຄົວຂອງພະເຈົ້າ, ເຮົາມີສາຍເລືອດດຽວກັນ, ເຮົາມີພະບິດາອົງດຽວກັນ. ແລະ ຕອນນີ້ເດ, ຫຼັງຈາກທີ່ເຮົາຮູ້ວ່າເຮົາເປັນໜຶ່ງໃນສະມາຊິກຄອບຄົວຂອງພະເຈົ້າແລ້ວ, ພີ່ນ້ອງກຳລັງໃຊ້ຊີວິດດ້ວຍການຍອມປະຕິບັດຕາມພະປະສົງຂອງພະເຈົ້າຫຼືຍັງ? ພະເຢຊູຄຣິດຖືກເຂົ້າໃຈຜິດດ້ວຍຄອບຄົວຂອງພະອົງ. ພະເຢຊູຄຣິດຖືກຕໍ່ຕ້ານຈາກບັນດາພວກສອນສາສະໜາ, ແຕ່ພະອົງ ຍັງຍຶດໝັ້ນຄົງທີ່ຈະສັດຊື່ເຮັດພັນທະກິດຂອງພະບິດາ, ເສີມສ້າງລາຊະອານາຈັກຂອງພະບິດາຕໍ່ໄປ. ພະຄຳຕອນນີ້ກຳລັງບອກ ແລະ ຢ້ຳເຕືອນພວກເຮົາອີກວ່າ ຈະມີຄົນທີ່ເຂົ້າໃຈຜິດເຮົາ, ຈະມີຄົນທີ່ຕໍ່ຕ້ານເຮົາ, ແຕ່ຖ້າເຮົາຕິດຕາມ ແລະ ເຊື່ອຟັງພະເຈົ້າ, ພວກເຮົາຈະກາຍເປັນໜຶ່ງໃນສະມາຊິກຄອບຄົວຂອງພະເຈົ້າ. ນັ້ນຄືສິ່ງທີ່ຍິ່ງໃຫຍ່ ແລະ ດີກວ່າສະເໝີ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນທີ່ພະອົງຊົງເປັນພະບິດາຂອງພວກຂ້ານ້ອຍທັງຫຼາຍ. ຂໍພະເຈົ້າໂຜດຊ່ວຍພວກຂ້ານ້ອຍທີ່ຈະຍຶດໝັ້ນຄົງໃນຄວາມສັດຊື່, ເຖິງແມ່ນວ່າຈະມີຄົນເຂົ້າໃຈຜິດ ຫຼື ຕໍ່ຕ້ານພວກຂ້ານ້ອຍໃນການຕິດຕາມພະອົງ, ໃນການຮັບໃຊ້ພະອົງ, ໃນການເຮັດຕາມພະປະສົງຂອງພະອົງ. ຂໍພະເຈົ້າໂຜດສອນທີ່ຈະໃຫ້ລູກໄດ້ໃຊ້ຊີວິດໂດຍການຍອມປະຕິບັດຕາມພະປະສົງຂອງພະເຈົ້າ, ໃຫ້ຂ້ານ້ອຍໄດ້ເຫັນຄຸນຄ່າທີ່ສຳຄັນໃນການເປັນໜຶ່ງໃນສະມາຊິກຄອບຄົວຂອງອົງພະຜູ້ເປັນເຈົ້າ. ຂໍພະເຈົ້າມອບຄວາມກ້າຫານ, ມອບກຳລັງ, ມອບຄວາມເຊື່ອ ແລະ ໄວ້ວາງໃຈໃຫ້ຂ້ານ້ອຍຕິດຕາມພະອົງຢ່າງສຸດຈິດ, ສຸດໃຈ, ສຸດກຳລັງ, ສຸດຄວາມຄິດຂອງພວກຂ້ານ້ອຍຕະຫຼອດໄປດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພວກເຮົາເວົ້ານຳກັນວ່າ ອາເມນ. ຂໍພະເຈົ້າອວຍພອນ ແລະ ໃຫ້ເຮົາເຕີບໂຕໃນພະຄຳຂອງພະເຈົ້າຕະຫຼອດໄປ.